ໂອ້ ສຸດຊິຖ່າຍອິນໂທຣມັນໄດ້ເນາະ ບໍ່ງ່າຍໆເນາະ ບິນປະມານສີ່ຫ້າເທື່ອນີ້ແຫຼະ. ໂອເຄເນາະ ມາເຂົ້າຣີວິວໄອໂຟນຂອງເຮົາທີ່ໂຕຕັ້ງໃຈວ່າຊິເຮັດຕັ້ງແຕ່ດົນ ແຕ່ກະບໍ່ໄດ້ເຮັດຈັກເທື່ອ ຍ້ອນວ່າ ຍ້ອນໂຕຫຍຸ້ງເນາະ ກະຫຍຸ້ງນຳວຽກນຳຮຽນນຳຫຍັງ ຈົນມາຮອດທຸກມື້ເນາະ ໂຕໃຊ້ມາເປັນເວລາປະມານເດືອນໜຶ່ງເຕັມໆ. ແຕ່ວ່າຣີວິວໂຕ ໂຕຊິມາບອກເນາະ ຂໍ້ດີ ແລະ ຂໍ້ເສຍຂອງມັນໃນການຊື້ໄອໂຟນ 11 Pro Max ເນາະ ເຮົາຊິເວົ້າຫາແຕ່ລຸ້ນໂປຣຢ່າງດຽວເນາະ ທີ່ມີສາມກ້ອງເນາະ ແລ້ວກໍອາດຈະມາເວົ້າຫາລຸ້ນ 11 ນຳໜ້ອຍໜຶ່ງ. ເຮົາມາເຂົ້າປະເດັນຂອງເຮົາກັນເລີຍເນາະ ກໍຄືຂໍ້ດີ ແລະ ຂໍ້ເສຍຂອງມັນ. ສຳລັບໂຕ ໂຕຊິເວົ້າຫາຂໍ້ເສຍກ່ອນ. ຂໍ້ເສຍເລີຍກໍຄື ຢ່າງທີໜຶ່ງເນາະ ໂຕບໍ່ຮູ້ວ່າອັນນີ້ແມ່ນຂໍ້ເສຍຫຼືບໍ່ ແຕ່ຄິດວ່າຄົນທີ່ເຄີຍໃຊ້ລຸ້ນກ່ອນໜ້ານີ້ ແລ້ວມາໃຊ້ລຸ້ນນີ້ ສິ່ງໜຶ່ງທີ່ແຕກຕ່າງຫຼັກໆເລີຍແມ່ນນ້ຳໜັກ. ສ່ວນໂຕ ໂຕຖືວ່າໜັກຫຼາຍ ໂຕໄປລອງຈັບອັນຂອງພວກໂນ້ດ 10 ຫຼືວ່າຫຍັງ ບໍ່ໜັກສ່ຳໂຕນີ້ເນາະ ກໍຖືວ່າມັນອາດຈະບໍ່ແມ່ນຂໍ້ດີ ຫຼື ຂໍ້ເສຍຫຍັງ ແຕ່ກໍບອກໄວ້ຊື່ໆວ່າມັນໜັກຂຶ້ນໜ້ອຍໜຶ່ງ. ຢ່າງທີສອງເນາະ ຂໍ້ເສຍຢ່າງທີສອງສຳລັບໂຕແມ່ນ ໂຕຂອບດຳຕັດອອກໃສ່ເຟສໄອດີເນາະ. ສ່ວນໂຕ ໂຕຄິດວ່າມັນໜ້າຈະຖືກລົດຂະໜາດລົງໜ້ອຍໜຶ່ງ ແຕ່ມັນບໍ່ຖືກເນາະ ມັນເຮັດໃຫ້ ກໍຍ້ອນຈັ່ງຊີ້ເຮັດໃຫ້ມັນເບິ່ງບໍ່ອອກລະຫວ່າງລຸ້ນນີ້ກັບລຸ້ນປີກາຍນີ້ ຖ້າເບິ່ງຈາກດ້ານໜ້າ. ຖ້າເຮົາໄປເຫັນຄືແບບພວກໂນ້ດ 10 ຫຼືວ່າ S10 ອີ່ຫຍັງ ກໍເຫັນແຕ່ຮູນ້ອຍໆສຳລັບກ້ອງເທົ່ານັ້ນ. ສ່ວນໂຕ ໂຕຄິດວ່າຖ້າໄອໂຟນເຮັດໄດ້ຈັ່ງຊັ້ນແມ່ນຊິງາມກວ່ານີ້ຫຼາຍ. ທຸກມື້ນີ້ກໍງາມຢູ່ແລ້ວເນາະ ໄອໂຟນມັນກໍມີສະໄຕຂອງມັນ ແຕ່ໂຕຄິດວ່າຖ້າເຮັດໄດ້ແນວນັ້ນແມ່ນປິ້ງເລີຍ. ຖືວ່າຍັງເປັນຂໍ້ເສຍໜ້ອຍໜຶ່ງເນາະ ແຕ່ກໍບາງຄົນກໍບອກວ່າເຮັດດີໄຊນີ້ແຫຼະ ເພາະວ່າຄົນຈັ່ງຮູ້ວ່າມັນແມ່ນໄອໂຟນ ຖ້າໄປເຮັດຄືແອນດຣອຍຫຍັງ ຄົນກໍຊິຄິດວ່າມັນເປັນແອນດຣອຍ ແລ້ວມັນກໍຊິແຍກບໍ່ອອກ ເພາະວ່າຄົນບາງຄົນຊື້ໄອໂຟນກໍຊື້ຍ້ອນແຟຊັນຊື່ໆເນາະ ກໍເຂົ້າໃຈໄດ້. ອັນຕໍ່ໄປເນາະ ຮູສາກເນາະ ຮູສາກຍັງເປັນຮູໃສ່ສາກ ຮູຕັ້ງແຕ່ໄອໂຟນລຸ້ນ 5 ໄອໂຟນ 5 ເນາະ ກໍຍັງບໍ່ປ່ຽນ ຈາກທີ່ອັນແອນດຣອຍໃຊ້ ມືຖືແອນດຣອຍ ພວກກູໂກ ຫຼືວ່າຂອງແຊມຊັງ ແມ່ນປ່ຽນເປັນ USB-C ເນາະ ເປັນ ຄົນລາວຫຼາຍຄົນອາດຈະບໍ່ສົນໃຈ USB-C ແມ່ນ ອາດຈະບໍ່ຮູ້ຊ້ຳວ່າແມ່ນຫຍັງ ແຕ່ສ່ວນໂຕ ໂຕຮູ້ສຶກວ່າ USB-C ມັນມີປະໂຫຍດກວ່ານີ້ຫຼາຍ ຄືໃນໄອແພັດເນາະ ໄອແພັດລຸ້ນໃໝ່ ໄອແພັດໂປຣລຸ້ນລ່າສຸດກໍມາພ້ອມຮູສາກ USB-C ເນາະ ມັນເຮັດໃຫ້ ເວົ້າງ່າຍ ມັນໄວກ່ອນ ມັນດີກ່ອນ ໂຕບໍ່ຢາກປ່ຽນສາຍສາກໄປຫຼາຍອັນ ຄືໂຕແມັກບຸກໂຕໃຊ້ USB-C ໄອແພັດໂຕໃຊ້ USB-C ແຕ່ໄອໂຟນໂຕຍັງໃຊ້ຮູສາກແບບເກົ່າຕັ້ງແຕ່ໄອໂຟນ 5 ຊຶ່ງອອກມາຫຼາຍປີກ່ອນ ມັນໜ້າຈະປ່ຽນໄດ້ແລ້ວ. ແຕ່ກໍຢ່າງທີ່ບອກເນາະ ຄົນລາວຫຼາຍຄົນອາດຈະຍັງໃຊ້ ອາດຈະມີສາຍສາກໄອໂຟນຫຼາຍອັນຢູ່ເຮືອນຢູ່ແລ້ວ ກໍບໍ່ຢາກໃຫ້ແອັບເປິ້ນປ່ຽນ ແຕ່ສຳລັບໂຕ ໂຕຖືວ່າອັນນັ້ນເປັນຂໍ້ເສຍຂອງມັນເນາະ. ແລະ ຂໍ້ເສຍຕໍ່ໆໄປແມ່ນ iOS 13 ທີ່ມາພ້ອມໄອໂຟນ 11 ເນາະ ຖືວ່າເປັນ iOS ທີ່ມີບັກຫຼາຍທີ່ສຸດຕັ້ງແຕ່ໂຕເຄີຍໃຊ້ມາ. ແອັບເປິ້ນກໍປ່ອຍອັບເດດມາເລື້ອຍໆເນາະ ຈົນທຸກມື້ ຈົນຮອດດຽວນີ້ ໄອໂຟນຫາກໍອອກມາເດືອນດຽວ ອັບເດດ iOS ອອກມາປະມານສາມສີ່ເວີຊັນແລ້ວເນາະ ຖືວ່າເປັນອີ່ຫຍັງທີ່ບໍ່ເຄີຍເກີດຂຶ້ນມາກ່ອນ ຫຼືວ່າເຄີຍເກີດ ໂຕບໍ່ຈື່ ແຕ່ຂ່າວທີ່ຮູ້ ຮູ້ແຕ່ວ່າຕອນນີ້ແອັບເປິ້ນກຳລັງພະຍາຍາມອັບເດດເລື້ອຍໆ ເຮັດໃຫ້ iOS 13 ດີຂຶ້ນເນາະ ແຕ່ວ່າຕອນນີ້ຍັງ ສະພາບຂອງມັນຍັງບໍ່ສົມບູນປານໃດ ເຖິງວ່າໄອໂຟນອອກມາຊິສົມບູນແລ້ວ iOS 13 ຍັງບໍ່ສົມບູນພ້ອມທີ່ຈະຢູ່ໃນໄອໂຟນເຄື່ອງນີ້ ແຕ່ໂຕເຊື່ອວ່າມື້ໃດມື້ໜຶ່ງທີ່ມັນສົມບູນປຸບ ໄອໂຟນເຄື່ອງນີ້ແຮ່ງຊິສຸດຍອດຂຶ້ນໄປອີກ. ແລ້ວກະຂໍ້ເສຍສຸດທ້າຍເທົ່າທີ່ໂຕຄິດອອກແມ່ນ ການໃຊ້ໄອໂຟນນີ້ຍັງຮ້ອນຢູ່ເນາະ ເຖິງວ່າອັນນີ້ເປັນບັນຫາມາຕັ້ງແຕ່ຫຼາຍລຸ້ນແລ້ວເນາະ ຕັ້ງແຕ່ ເວົ້າງ່າຍ ເອົາຕັ້ງແຕ່ລຸ້ນໄອໂຟນ 6 ໄອໂຟນ 6S ພວກຫຍັງ ເວລາຫຼິ້ນໄປແລ້ວມັນຊິຮ້ອນເນາະ ຖືວ່າບັນຫານີ້ແອັບເປິ້ນຍັງແກ້ບໍ່ໄດ້ຈົນຮອດດຽວນີ້ເນາະ. ໂຕຍັງຮູ້ສຶກໄດ້ວ່າເວລາຫຼິ້ນບາງເທື່ອເບິ່ງໜັງເບິ່ງຫຍັງຊື່ໆ ກໍຮູ້ສຶກຮ້ອນຂຶ້ນມາໄດ້. ປີໜ້າເນາະ ຫວັງວ່າແອັບເປິ້ນຊິປັບປ່ຽນ ແລ້ວກໍມັນຊິດີຂຶ້ນມາກວ່ານີ້. ໂອເຄ ໂຕຄິດວ່າຂໍ້ເສຍທີ່ໂຕຄິດອອກໄດ້ໜ້າຈະມີແຕ່ເທົ່ານັ້ນເນາະ. ຖ້າແອັບເປິ້ນປັບພວກນີ້ໄດ້ແມ່ນໄອໂຟນຊິເປັນແບບສຸດຍອດມືຖືເລີຍ. ບັດນີ້ເຮົາກໍມາເລີ່ມເວົ້າຫາຂໍ້ດີຂອງມັນເນາະ. ບອກຕົງໆວ່າມີຫຼາຍ. ເປັນປະສົບການການໃຊ້ໄອໂຟນທີ່ແບບໂຕໂຄດຈະແຮັບປີຕັ້ງແຕ່ມີໄອໂຟນລຸ້ນນີ້. ໜຶ່ງເລີຍ ຫຼັກໆເລີຍ ສິ່ງໜຶ່ງຫຼັກໆ ແມ່ນແນ່ນອນແບັດເຕີຣີເນາະ. ແບັດເຕີຣີໃນໄອໂຟນລຸ້ນ 11 Pro ດີໂຄດໆເລີຍເນາະ. ຖ້າໃຜໄດ້ເບິ່ງວິດີໂອເປີດກ່ອງຂອງໂຕໄອໂຟນ 11 Pro ແມ່ນມັນຊິແຖມສາຍສາກ 18 ວັດມາເນາະ, ຕ່າງຈາກແຕ່ລະປີທີ່ແຖມມາແຕ່ 5 ວັດເນາະ. 18 ວັດກໍຄືສາກໄວຂຶ້ນປະມານສອງສາມເທົ່າເນາະ. ການສາກແບັດເຕີຣີຜ່ານຄືນ ໂຕຢາກບອກເນາະ ກໍຄືການສາກແບັດເຕີຣີປະໄວ້ກາງຄືນໝົດຄືນ ມັນກໍບໍ່ຄ່ອຍດີປານໃດເນາະ. ໂຕແນະນຳ ຖ້າໃຜໃຊ້ໄອໂຟນລຸ້ນນີ້ ກ່ອນຊິນອນໃຫ້ສາກໄວ້ແປັບດຽວມັນກໍເຕັມ ເພາະວ່າສາຍສາກທີ່ມາພ້ອມກັບໄອໂຟນມັນໄວ. ພໍມັນເຕັມປຸບ ຖອດປະໄວ້ ແລ້ວມື້ຕໍ່ມາແບັດມັນອາດຈະລົດໜ້ອຍໜຶ່ງ ອາດຈະເປີເຊັນ 2 ເປີເຊັນ ແຕ່ບໍ່ຕ້ອງຫ່ວງນະ ເພາະວ່າແບັດເຕີຣີມັນດີຫຼາຍ ແບບວ່າເຈົ້າຊິໃຊ້ໜັກສ່ຳໃດ ຢາກບໍ່ຢາກ ມັນ ມັນພຽງພໍສຳລັບມື້ໜຶ່ງ. ສ່ວນໂຕ ໂຕໃຊ້ສູງສຸດມື້ໜຶ່ງປະມານ 9 ຊົ່ວໂມງຂອງ screen on time ນະ ກໍຄືວ່າຈໍທີ່ໂຕເປີດໃຊ້ປະມານ 9 ຊົ່ວໂມງ ບໍ່ມີບັນຫາຫຍັງ. ໂຕມາຮອດເຮືອນຕອນເດິກໆ ປະມານ 11 12 ໂມງ ກະແບັດກໍຍັງເຫຼືອຢູ່ປະມານ 10 ຫຼື 15 ຖືວ່າດີແລ້ວເນາະ ຖືວ່າເຫຼືອສ່ຳນັ້ນ. ເຮົາມາສາກປະໄວ້ໜ້ອຍໜຶ່ງ ມັນເຕັມເຮົາກໍຖອດປະໄວ້ ຖືວ່າເປັນການຮັກສາແບັດໄດ້ດີອີກ. ແລ້ວກໍຖ້າແບັດມັນດີດົນໆໄປຈັ່ງຊີ້ ເຮົາກໍມີມືຖືທີ່ດີ. ຢ່າງທີ່ບອກ ແບັດເຕີຣີດີ ກັບຄວາມໄວເນາະ ແນ່ນອນວ່າລຸ້ນນີ້ໄວຂຶ້ນ ມັນກໍໄວຂຶ້ນທຸກປີແລ້ວ. ອັນນີ້ກໍຖືວ່າເປັນຂໍ້ດີຢ່າງໜຶ່ງເນາະ. ຂໍ້ດີຂໍ້ຕໍ່ໄປເລີຍກໍຄືແມ່ນ Face ID ແມ່ນໄວຂຶ້ນອີກ 30 ເປີເຊັນເນາະ. ກໍ Face ID ທຸກມື້ນີ້ດີຫຼາຍ ຕ່າງຈາກ iPhone 10 ທີ່ອອກມາຕອນນັ້ນ ຖືວ່າຍັງຊ້າກວ່າລະບົບສະແກນລາຍນິ້ວມືຫຼາຍ ແຕ່ວ່າທຸກມື້ນີ້ໄວຂຶ້ນຫຼາຍ. ຖ້າສັງເກດເບິ່ງໃນຄລິບນີ້ ໂຕແທບຈະແຕະຈໍຊິມັນ unlock ເລີຍເນາະ ກໍຖືວ່າໄວຫຼາຍເດ້. ປຶບ ແຕະ unlock ໄວໂຄດໆ. Apple ກໍມາຖືກທາງຫຼາຍສຳລັບເລື່ອງນີ້ ແຕ່ຂໍ້ເສຍມັນກໍຄື ຢ່າງທີ່ເຮົາເຫັນ ມັນກໍຄືມີອັນນີ້ຂອບດຳເທິງໆນີ້ເນາະ ຕັດເອົາໄວ້ໃສ່ກ້ອງ ຫຼືວ່າລະບົບ Face ID ພວກນັ້ນ. ຂໍ້ດີສຸດທ້າຍທີ່ໂຕຄິດວ່າເປັນຂໍ້ດີທີ່ສຳຄັນຫຼາຍສຳລັບໂຕໂຕເອງເນາະ ສຳລັບຄົນອື່ນບໍ່ຮູ້ ກໍຄືກ້ອງເນາະ. ກ້ອງ iPhone ປີນີ້ຖືວ່າເປັນຫຍັງທີ່ໂຄດ ໂຄດ ໂຄດດີ ດີຂຶ້ນຈາກລຸ້ນ 10s ຫຼືວ່າ 10s Max ຫຼາຍ. ໜຶ່ງເລີຍແມ່ນ Wide Angle ເນາະ ເລນໂຕນີ້ ຢ່າງທີ່ເຮົາເຫັນ ໂຕນີ້ເນາະ ທີ່ເສີມມາເປັນເລນທີ່ໂຕໃຊ້ແທບຈະຫຼາຍທີ່ສຸດເລີຍ. ໂຕບໍ່ຄິດວ່າໂຕຊິໃຊ້ຫຼາຍ ໂຕໃຊ້ຕະຫຼອດເນາະ ເພາະວ່າມັນນິ່ງຫຼາຍເວລາ ໂດຍສະເພາະອັນມັນມີລະບົບມາໃໝ່ Electronic Stabilization ເນາະ ກໍຄືຫຼັງຈາກທີ່ເຮົາຖ່າຍອອກມາ ຜົນລັບມັນຊິນິ່ງຫຼາຍ. ກໍຄືຢ່າງທີ່ເຫັນເນາະ ຄັນໂຕຍ່າງຊື່ໆແບບນີ້ມັນກໍຖືຄ່ອນຂ້າງນິ່ງເນາະ ແຕ່ໂຕຊິລອງແລ່ນເບິ່ງ ຂະໜາດແລ່ນກໍຍັງນິ່ງ ແບບວ່າສຸດຍອດຫຼາຍ. ແຕ່ວ່າຂໍ້ເສຍມັນຄື ຖ້າເຮົາເບິ່ງໃນທ້ອງຟ້າເນາະ ເຮົາຊິເຫັນແບບວ່າມັນແປກໆ ປ່ຽນໄປປ່ຽນມາ. ອັນນັ້ນແມ່ນຂໍ້ເສຍຂອງອັນ Electronic Stabilization ທີ່ມັນໃສ່ມານີ້ເນາະ. ກໍໂຕເຊື່ອວ່າໃນອະນາຄົດມັນອາດຈະໃຫ້ອັບເດດ iOS ແລ້ວກໍມັນອາດຈະປັບປ່ຽນພວກນັ້ນ ເພາະໂຕຄິດວ່າ Apple ປົກກະຕິມັນຊິບໍ່ຄ່ອຍເຮັດອີ່ຫຍັງຈັ່ງຊີ້. ແລ້ວກໍ Portrait Mode ເນາະ Portrait Mode ກໍຄືວ່າໂໝດໜ້າຊັດຫຼັງເບລີເນາະ. ໂຕຮູ້ສຶກວ່າປີນີ້ມັນໃຊ້ຄ່ອນຂ້າງ ມັນເອົາມາເຮັດອອກມາຄ່ອນຂ້າງດີຫຼາຍ ແລ້ວກໍສົມຈິງຫຼາຍ. ເບິ່ງຮູບຕອນໂຕໄປທ່ຽວເນາະ ແບບອອກມາຄືປານກ້ອງ DSLR ເລີຍ. ປະມານອາທິດກ່ອນໂຕໄປທ່ຽວຖ້ຳເນາະ ຢູ່ບ່ອນໃດບ່ອນໜຶ່ງໃນອອສເຕຣເລຍນີ້ແຫຼະ ໂຕເລີຍໄປຖ່າຍຮູບອອກມາ ເອົາໄປເອົາມາຮູບໃນ iPhone ເບິ່ງຄືງາມກວ່າຮູບໃນກ້ອງທີ່ໂຕຖ່າຍຊ້ຳ. ກໍເບິ່ງກໍຄືຮູບນີ້ເນາະ ໂຕ ອັນແມ່ນເອົາ iPhone ຖ່າຍ ຢືນຖ່າຍທຳມະດາ ເລນທຳມະດາເນາະ ຖ່າຍແລ້ວກໍໂຕມາແຕ່ງໜ້ອຍໜຶ່ງເນາະ ໃຫ້ມັນອອກມາສີຕາມທີ່ໂຕຢາກໄດ້. ແລ້ວກໍອັນນີ້ແມ່ນອີກຮູບໜຶ່ງແມ່ນຖ່າຍຈາກໂດຣນຂອງໂຕເນາະ. ກໍຖືວ່າຢ່າງທີ່ເຫັນເນາະ ເຮົາມາສັງເກດເບິ່ງທ້ອງຟ້າເນາະ ໃນ iPhone ຊິເຫັນເມກຫຼາຍກ້ອນແບບຢ່າງຊັດເຈນເລີຍ ຍ້ອນວ່າລະບົບ HDR ຂອງມັນເນາະ. ຄຸນນະພາບຂອງກ້ອງອາດຈະບໍ່ດີເທົ່າຖ້າເຮົາຊູມເຂົ້າແມ່ນໃນໂດຣນ ໂຕກໍຍັງຊິແຈ້ງກ່ອນ ຍັງຊິມີຄວາມລະອຽດຫຼາຍກ່ອນ ແຕ່ວ່າອັນຄວາມສະຫຼາດຂອງມັນ ຮູບຈາກໂດຣນຂອງໂຕບໍ່ສູ້ແນ່ນອນ. ກໍຖືວ່າເປັນອີ່ຫຍັງທີ່ມັນພັດທະນາຫຼາຍ ແລະ ຢ່າງທີ່ບອກ ກ້ອງສຳລັບໂຕ ໂຕເປັນຄົນໃຊ້ກ້ອງໃຊ້ອີ່ຫຍັງດຸ ແລ້ວກໍມັກຖ່າຍ ສຳລັບໂຕມັນສຳຄັນຫຼາຍ. ໂອເຄ ກໍໝົດເທົ່ານັ້ນເນາະ ສຳລັບຂໍ້ດີຂໍ້ເສຍ. ໂຕກໍມີຢ່າງໜຶ່ງຢາກບອກອີກເນາະ ກໍຄືໃນທີ່ສຸດແລ້ວກໍ ມືຖືມັນກໍແຄ່ມືຖືເນາະ. ຄົນສ່ວນຫຼາຍກໍຊິໃຊ້ແບບເກົ່າ ຄືຫຼິ້ນ Instagram, Facebook, WhatsApp, iMessage ຫຍັງ ກໍປະມານເທົ່ານັ້ນເນາະ. ແຕ່ອັນຖາມວ່າໂຕແນະນຳໃຫ້ຊື້ລຸ້ນນີ້ບໍ່? ຖ້າເຈົ້າຮູ້ສຶກວ່າເຈົ້າຕ້ອງການກ້ອງພວກນີ້ອີ່ຫຼີ ເຈົ້າເປັນຄົນມັກໃຊ້ກ້ອງອີ່ຫຼີ ກໍຊື້ໂລດເນາະ. ໂຕແນະນຳລຸ້ນນີ້ ກ້ອງດີ. ແຕ່ວ່າ iPhone 11 ທີ່ບໍ່ແມ່ນໂຕ Pro ເນາະ ເປັນລຸ້ນທີ່ໂຕຊິແນະນຳໃຫ້ຊື້ຫຼາຍກ່ອນ ຈາກທີ່ໂຕເຄີຍບອກໃນຄລິບກ່ອນໜ້ານີ້ຄືກັນ. ໂຕແນະນຳ iPhone 11 ຫຼືວ່າ iPhone XR ຈາກປີກາຍນີ້ເນາະ. ມືຖືກໍຄືມືຖື ສຸດທ້າຍແລ້ວເຮົາກໍໃຊ້ຄືເກົ່າ. ເພາະສະນັ້ນ ເຮົາຊິໃຊ້ເງິນຊື້ມືຖື ຄິດດີໆກ່ອນ. ໂອເຄ ສຳລັບຄລິບນີ້ກໍໝົດເທົ່ານີ້ເນາະ. ໂຕຄິດວ່າໂຕໜ້າຈະ cover ທຸກຢ່າງທີ່ຄົນຢາກຮູ້. ຂໍໂທດທີ່ມັນອອກມາຊ້າໜ້ອຍໜຶ່ງ ເພາະໂຕເອງກໍຫຍຸ້ງຫຼາຍ ແຕ່ຫວັງວ່າທຸກຄົນກໍຍັງຊິຖ້າເບິ່ງວິດີໂອໂຕຢູ່. ກໍຢ່າລືມຊັບເນາະ ສຳຄັນເລີຍ. ໂຕຮູ້ສຶກວ່າຄົນຊັບບໍ່ເພີ່ມຈັກເທື່ອເນາະ. ຕອນນີ້ກໍ 325 ແລ້ວ ກໍຂອບໃຈຫຼາຍໆ. ຫວັງວ່າຮອດ 500 ອາດຈະມີອີ່ຫຍັງພິເສດເນາະ ກໍອາດຈະມີຊື່ໆ ບໍ່ຮູ້ວ່າຊິມີ. ໝົດເທົ່ານີ້ ໄວ້ເຈີກັນໃໝ່ຄລິບໜ້າ. ຢ່າລືມກົດຊັບ ກົດແຊໃຫ້ຄົນອື່ນເຫັນນຳ. ຖ້າມັກວິດີໂອກໍຄອມເມັນກໍດີ ໂຕຈັ່ງຮູ້ວ່າມີຄົນເບິ່ງ. Alright, bye.